ໂອເຄ ເຄສນີ້ເຮົາມາບາຍພາສ iCloud ເຄື່ອງນີ້ເລີຍເນາະ 13 Pro iPhone 13 Pro ທຳມະດາຕົວນີ້ iCloud on ຕົວນີ້ລູກຄ້າບໍ່ຈື່ລະຫັດ ID iCloud ຫຍັງເລີຍ ນີ້ 13 Pro ທຳມະດາ. ດຽວເຮົາມາບາຍພາສກັນເນາະ ບາຍພາສນີ້ຄືໃຊ້ໄດ້ແຕ່ Wi-Fi ເດີ ໃຊ້ຊິມບໍ່ໄດ້ເນາະ ບາຍພາສ. ເບິ່ງ ເຊັກເບິ່ງ ຕົວນີ້ເປັນເວີຊັນ 18.5 ເນາະ 256 ກິກ. ດຽວເຮົາມາບາຍພາສກັນເລີຍວ່າຊິໄດ້ ຊິຜ່ານຫຼືບໍ່ເນາະ. ໂອເຄ ຖ້າເບິ່ງບາຍພາສແລ້ວ. ໂອເຄເນາະ ນີ້ຂັ້ນຕອນກຳລັງບາຍພາສເນາະ ກຳລັງບາຍພາສ. ຕົວນີ້ໃຊ້ໂນ້ດບຸກເຮັດ ໃຊ້ໂນ້ດບຸກເຮັດບໍ່ໄດ້ ຍັງບໍ່ເຄີຍເຮັດເນາະ. ເດ້ໆ ກຳລັງບາຍພາສເນາະ ກ້ອງໂຟກັສກ່ອນ. ນີ້ ຖ້າໂປຣແກຣມມັນໂຫຼດເຕັມແລ້ວນີ້ ເຮົາຊິມາເບິ່ງຢູ່ໃນເຄື່ອງວ່າຜ່ານຫຼືບໍ່ເນາະ. ສ່ວນຫຼາຍກະຜ່ານເນາະ. ຖ້າໃຜສົນໃຈຢາກກົດບາຍພາສ iCloud ລືມລະຫັດແບບ Wi-Fi ສາມາດຕິດຕໍ່ມາໄດ້ເດີ ທັກຫາໄດ້. ໂອເຄ ເຕັມແລ້ວເນາະ iPhone ກຳລັງເປີດ. ໜ້າຈະຜ່ານແລ້ວເນາະ ດຽວຊິລອງມາເຂົ້າໜ້າເບິ່ງວ່າຈະໂອເຄບໍ່ເນາະ. ໂອເຄ ໄດ້ເລີຍ. ນີ້ ຕົວນີ້ຫາມີແຕ່ໃຊ້ Wi-Fi ໄດ້ເນາະ ໃຊ້ຊິມບໍ່ໄດ້ ຖ້າບາຍພາສເນາະ. ໂອເຄ ຖືວ່າຜ່ານເນາະ. ໂອເຄ ນີ້ເນາະ ຫຼັງຈາກທີ່ທຳການບາຍພາສແລ້ວຮຽບຮ້ອຍເນາະ ກໍຄືໃຊ້ໄດ້ປົກກະຕິເນາະ ແຕ່ວ່າຕ້ອງໄດ້ໃຊ້ Wi-Fi ຫຼິ້ນເນາະ ໃຊ້ຊິມຫຼິ້ນບໍ່ໄດ້. ຫຼິ້ນໄດ້ປົກກະຕິໝົດທຸກຢ່າງເລີຍເດີ ດຽວນີ້ມີແຕ່ໃຊ້ຊິມບໍ່ໄດ້ເນາະ. ຖ້າໃຜສົນໃຈຢາກບາຍພາສ ກໍສາມາດຕິດຕໍ່ມາສອບຖາມໄດ້ເດີເນາະ. ຄືໄດ້ປົກກະຕິເລີຍ.